ໂອ້ ທຸກຄົນເອີຍ ອ້າຍເພິ່ນໄປເນາະ ໄປເບິ່ງທີ່ກໍວ່າແມ່ນທຸກຄົນ ກໍຄືເພິ່ນຢາກປຸກກະຕ໊ອບຢູ່ ເພິ່ນວ່າເນາະ ບໍ່ຢາກຢູ່ນຳພໍ່ນຳແມ່ທຸກຄົນ ກະຕ໊ອບນ້ອຍໆກະຢ່າ ເພິ່ນວ່າ ເພາະວ່າເປັນກະຕ໊ອບເພິ່ນ ຄັນວ່າຢູ່ນຳພໍ່ນຳແມ່ກະ ລູກເຕົ້າເຫຼົ່າກໍກະຫຼາຍທຸກຄົນ ຫຼານເຫຼັ້ນກະຫຼາຍເນາະ ກະຄືມັນຍາກ ມັນຍາກແລະມັນສັບສົນເພິ່ນ ເພິ່ນວ່າ ຢ້ານມັນສັບສົນພໍ່ແມ່ແລະເອື້ອຍນ້ອງເນາະ ກະຄືເພິ່ນຢາກປຸກກະຕ໊ອບຢູ່ໃນນີ້ທຸກຄົນ ແຕ່ບໍ່ຮູ້ວ່າພໍ່ແມ່ຊິປຸກໃຫ້ຫຼືບໍ່ເນາະ ແຕ່ເພິ່ນວ່າພໍ່ແມ່ຈະປຸກໃຫ້ທຸກຄົນ. ຄວາມຫວັງຂອງເພິ່ນກະຄື ຢາກຂາຍເຂົ້າຕົ້ມຂະໜົມ ພໍໄດ້ລ້ຽງອາຊີບຂອງໂຕເອງກໍວ່າແມ່ນທຸກຄົນ ເພາະວ່າອ້າຍເພິ່ນຫາບໍ່ໄດ້ ຫາຫຍັງບໍ່ໄດ້ເນາະ. ໃນໃສອ້າຍ ບ່ອນເຈົ້າວ່າຢາກປຸກກະຕ໊ອບຫັ້ນ ບ່ອນໃດ? ຫາວ່າຢາກປຸກຢູ່ບ່ອນນີ້ແຫຼະ. ອໍ ບ່ອນນີ້? ແມ່ນ. ບໍລິເວນນີ້ເລີຍ? ແມ່ນ. ອໍ ໃນບໍລິເວນນີ້ເລີຍ ເຮົາຢາກປຸກນະ ເພາະວ່າເຮົາຢາກປຸກຢູ່ນີ້ ເພາະວ່າຢູ່ຫັ້ນມັນກະລູກຫຼານເຮົາຫຼາຍ. ລູກຫຼານຫຼາຍເນາະ ແລະກະບໍ່ຢາກລົບກວນເພິ່ນ. ບໍ່ຢາກລົບກວນເພິ່ນ. ກະຄືທາງອ້າຍເພິ່ນຢາກປຸກກະຕ໊ອບ ຄັນວ່າມີເງິນມີຄຳນຳແສນສອງແສນ ເພິ່ນວ່າເນາະ ກະເພິ່ນກະຢາກຂາຍເຂົ້າຕົ້ມຂະໜົມ ແລະເຮັດໄປໄດ້ເຂົ້າຕົ້ມຂະໜົມນີ້ ໃຜຊິໄປເອົາໃຫ້ ຄິດວ່າ? ເຮົາກໍຊິໃຫ້ພໍ່ໄປເອົາຢູ່ເມືອງໃຫ້. ອໍ ໃຫ້ພໍ່ໄປເອົາຢູ່ເມືອງໃຫ້. ແມ່ນ. ແລ້ວກໍຈະມາລົງທຶນຂາຍເອງ. ພໍໄດ້ຫາເງິນ ລ້ຽງເຈົ້າຂອງໄປວັນ ໆ ລ້ຽງເຈົ້າຂອງໄປວັນໆ ຄັນວ່າໄດ້ຫຼາຍກໍພໍໄດ້ເສຍຄ່ານອກຄ່ານີ້ນຳ ກໍວ່າແມ່ນເນາະ. ແມ່ນ. ອໍ ທຸກຄົນເອີຍ ແລະພໍ່ວ່າຊິປຸກໃຫ້ບໍ່ກະຕ໊ອບ? ພໍ່ວ່າຊິປຸກໃຫ້ບ່ອນນີ້ ແຕ່ວ່າຊິຊ້າຫຼືຊິໄວນັ້ນຍັງບໍ່ທັນຮູ້ ເພາະວ່າຕອນນີ້ເພິ່ນຍັງກ່ຽວເຂົ້ານາແຊງຢູ່. ໂອ້ ເພິ່ນຍັງຫຍຸ້ງຍາກນຳເຂົ້ານາແຊງເພິ່ນ. ແມ່ນ ເພາະວ່າທາງພໍ່ເພິ່ນກະຫາເຊົ້າກິນຄ່ຳກໍວ່າແມ່ນເນາະ. ແມ່ນ ຫາເຊົ້າກິນຄ່ຳຫັ້ນແຫຼະ. ຄັນບໍ່ເຮັດບໍ່ຫາກໍບໍ່ໄດ້ກິນ ລູກຫຼານຫຼາຍ. ແມ່ນ ທຸກຄົນເອີຍ ກໍຄືທາງອ້າຍເພິ່ນນີ້ກະ ໂອ້ ແຜເລິກ ທຸກຄົນກໍວ່າແມ່ນເນາະ ແຜເລິກ ຄັນຜູ້ໃດບໍ່ຖືກອາດຈະບໍ່ຮູ້ ແຕ່ວ່າຜູ້ໃດທີ່ຄິດເລິກໆນີ້ກໍແຮງຍິ່ງກວ່າຮອດລະຄອນເນາະອ້າຍເນາະ. ແມ່ນ. ສຳລັບຄອບຄົວ ຍິ່ງກວ່າໃນລະຄອນອີກ ມາເຈີຕົວຈິງຍິ່ງກວ່າຫຼາຍເທົ່າເລີຍກັບລະຄອນ. ກະບໍ່ແມ່ນວ່າເວົ້າໃສ່ກັນທຸກຄົນ ກະຄືຄັນວ່າພີ່ນ້ອງເປັນສະພາບນີ້ເນາະ ກະ ໂອ້ ຈັກຊິວ່າຈັ່ງໃດເນາະອ້າຍເນາະ. ແມ່ນ. ແຕ່ວ່າບໍ່ໄດ້ຢາກໃຫ້ເປັນດອກເນາະ. ແມ່ນ ແຕ່ເຮົາກໍເພິ່ງເຂົາໄດ້ຢູ່ ເລັກໆນ້ອຍໆ. ເຮົາຊິເພິ່ງເຂົາສ່ວນໃຫຍ່ໂລດນະ ມັນກໍເປັນໄປບໍ່ໄດ້. ໂດຍ. ເພາະເຂົາກໍຫາເຊົ້າກິນຄ່ຳຄືກັນ. ແມ່ນ. ເຂົາກໍຫຍຸ້ງຍາກວຽກງານເຂົາ ຫາຢູ່ຫາກິນເຂົາ. ໂອ້ ບັດເຮົານະ ບາງມື້ເຮົາຢາກກິນເຂົ້າແຮງ ເຮົາກໍໄດ້ອົດ ໄດ້ລໍຈົນກວ່າເຂົາຊິມາເຮັດໃຫ້ກິນ ຈົນກວ່າເຂົາຊິມາຍໍໃຫ້ກິນ ບໍ່ໄດ້ຈັ່ງໄດ້ກິນ. ອໍ ກໍຄືທາງອ້າຍເວົ້າມານີ້ ຄັນອ້າຍຢາກເຂົ້ານີ້ ເຮົາຕ້ອງລໍໃຫ້ລູກໃຫ້ຫຼານກິນແລ້ວ. ແມ່ນ. ໃຫ້ພໍ່ໃຫ້ແມ່ກິນແລ້ວ. ແມ່ນ. ຈັ່ງເຮົາບອກວ່າຫິວເຂົ້າ. ເພາະວ່າເຮົາຊິໄປເພິ່ງເຂົາຫຼາຍກະມັນບໍ່ໄດ້ເນາະ. ແມ່ນ. ມັນບໍ່ຄືຕອນເຮົາຍັງນ້ອຍເນາະອ້າຍເນາະ. ແມ່ນ. ທຸກຄົນເອີຍ ຊີວິດຄົນແຕ່ລະຄົນບໍ່ຄືກັນ ກະຄືຄວາມສູ້ຊົນໄປຫາເງິນຢູ່ທີ່ເມືອງໄທ ກະເປັນເວລາຈັກປີກໍ 5 ປີບໍ່? 5 ປີ. 5 ປີ ກັບລູກກັບເມຍ. ແມ່ນ. ໄປຢູ່ນຳກັນຈົນ 5 ປີ. ແມ່ນ. ບາດຖືກສະພາບນີ້ ລູກເມຍປະຖິ້ມບາດນີ້ ປະຖິ້ມເນາະ. ເຮົາກໍບໍ່ຈັກແນວຊິວ່າ ບັດຄົນທີ່ເກັບມ້ຽນກໍຄືພໍ່ແມ່ເຮົາຄືເກົ່າເນາະອ້າຍເນາະ. ແມ່ນ. ຊິຊົ່ວຊິດີກະສູ້ພໍ່ແມ່ເຮົາບໍ່ໄດ້ ເວົ້າງ່າຍໆເນາະ. ແມ່ນ. ຈັ່ງວ່າເຮົານະຢາກຂໍວິງວອນນຳຜູ້ໃຈບຸນ. ໂດຍ. ຢາກຂໍວິງວອນໃຫ້ຊ່ອຍເຫຼືອເຮົາແດ່ນະ. ໂອ້ ເຮົານະ ໂດຍ ເປັນຄົນບໍ່ມີ ເຮົານະທຸກຍາກ ເຮົານະຍັງຕິດໜີ້ເຂົາຫຼາຍ. ຕິດໜີ້ເຂົາຫຼາຍເນາະ. ອີກຢ່າງກະທາງອ້າຍເພິ່ນກະຢາກໄດ້ໄວແທ້ໆ ກະຄືຂາທຽມນີ້ແຫຼະທຸກຄົນ. ແມ່ນ. ພໍເພິ່ນໄດ້ຍ່າງໄດ້ເພິ່ນວ່າ ຖ້າວ່າເຮົາໄດ້ຂາທຽມປຶບນີ້ ເຮົາໄປເຮັດງານ ເຮັດງານ ສ່ຳໃດສ່ຳໜຶ່ງເຮົາພໍເຮັດໄດ້ ເຮົາກໍຊິໄດ້ເງິນໄປໃຊ້ໜີ້ທາງໂຮງບານນັ້ນໄວຂຶ້ນຫັ້ນນະ. ຖ້າວ່າເຮົາບໍ່ມີຕີນຍ່າງ ເຮົາຍັງຍ່າງບໍ່ໄດ້ຄືຄູ່ມື້ນີ້ ມັນກະຈັກຊິໄດ້ຊາດໃດແຫຼະ ຈັ່ງຊິໄດ້ໃຊ້ເຂົາຫັ້ນນະ. ແມ່ນ. ເພາະວ່າເຮົາກະແບບຂາທຽມ ເຮົາກະບໍ່ມີປັນຍາຊື້ເອງຫັ້ນນະ. ແມ່ນ ກະຄືທາງໝໍເພິ່ນເວົ້າຫັ້ນແຫຼະທຸກຄົນ ເຮົາຢ້ຳແລ້ວຢ້ຳຕື່ມເນາະ ກະຄືທາງທ່ານໝໍເພິ່ນວ່າ ຄັນວ່າມີເງິນຫຼາຍນີ້ອາດຈະຍ່າງໄດ້ເພິ່ນວ່າ. ແມ່ນ. ແຕ່ວ່າຕ້ອງໃຊ້ງົບ ຄືແພງທີ່ສຸດເລີຍເນາະ ສຳລັບອັນ ແມ່ນ ຄອບຄົວເຮືອນຊານເຮົາເນາະ ອ້າຍເນາະ. ແມ່ນ. ແບບວ່າເຮົາໃຝ່ຝັນຫາກະແບບບໍ່ເຖິງເລີຍເນາະ. ບໍ່ເຖິງເລີຍ ເຮົາໃຝ່ຝັນຫາກະແບບບໍ່ເຖິງເລີຍ ບໍ່ມີແວວວ່າຊິໄດ້ຊິເຖິງເລີຍ. ແມ່ນ. ເງິນເປັນແສນສອງແສນຫັ້ນນະ. ອ້າຍ ຕອນນີ້ຫັ້ນ ຄືສະພາບຕອນນີ້ທຸກຄົນ ຕາຍແລ້ວເຄິ່ງໜຶ່ງກໍວ່າແມ່ນໃນໃຈເນາະ. ແມ່ນ. ເພາະວ່າທາງເພິ່ນກະແຜເພີ່ມເຕີມກະມາຫຼາຍທຸກຄົນ ກະຄືໜັກແຮງສຳລັບພວກຜູ້ຊາຍກະວ່າແມ່ນເນາະ ອ້າຍເນາະ. ແມ່ນ. ກະຄືຢາກເວົ້າແບບນີ້ເລີຍ. ແມ່ນ. ໜັກແຮງສຳລັບຜູ້ຊາຍກະຄືທາງຄອບຄົວເຮືອນຊານນີ້ແຫຼະ. ແມ່ນ. ທີ່ມາແຮງກວ່າໝູ່. ແມ່ນ. ມາແຮງຈົນກວ່າບາງຄົນກະ ຄວາມຮັກນີ້ຕາຍຈາກກັນກະຍັງມີຫຼາຍ. ມີຫຼາຍ. ມີຫຼາຍ ເພາະວ່າຍ້ອນຄິດນຳລູກນຳເມຍ ນຳລູກນຳເມຍຫຼາຍນີ້. ເຮົາຢາກຮູ້ວ່າລູກເມຍເຮົາຫັ້ນຮັກເຮົາຈິງແທ້ບໍ່ຫຼືບໍ່ເນາະ. ແມ່ນ. ກໍປະມານນີ້ແຫຼະ. ແທ້ທີແລກຫັ້ນ ຕອນຄົບກັນມາ ຫຼືວ່າຈົນເອົາລູກເອົາເຕົ້າ ເວົ້າກັນວ່າຊິຮັກຊິແພງກັນເນາະ. ກໍວ່າຊິຮັກຊິແພງກັນ ຈົນເຖົ້າຈົນແກ່ຈົນຕາຍ ຈົນເຖົ້າຈົນແກ່ພຸ້ນແຫຼະ. ພໍບາດຕົກເຮົາມາເປັນສະພາບແບບນີ້ແຫຼະ ເຂົາພັດໄປຫັ້ນນະ. ເຂົາພັດໄປ. ເຮົາກໍເວົ້າຫຍັງເຂົາ ເວົ້າຫຼາຍກໍບໍ່ໄດ້. ເວົ້າຫຼາຍກໍບໍ່ໄດ້. ເປັນສະພາບແບບນີ້ແຫຼະນະ. ຄັນເຮົາຊິໄປຟັງເຂົາເວົ້າອີກ ເຂົາກໍຊິຊ້ຳໃຈເຮົາ ເພີ່ມເຕີມໃຈເຮົາອີກ. ອໍ ແລະເຮົາລະບໍ່ຢາກຟັງຫຼາຍເທື່ອນະ. ບໍ່ຢາກຟັງຫຼາຍເທື່ອເນາະ ອ້າຍເນາະ. ເພາະວ່າເທື່ອດຽວນີ້ເຮົາກໍສ່ຳວ່າແຕກສະຫຼາຍເບິດແລ້ວນະ. ອໍ ຫັກແລ້ວບໍ່ລົດເຂັນນັ້ນຫັ້ນອ້າຍ? ຫັກແລ້ວ ລົດເຂັນເຮົາຫັກແລ້ວ ເບື້ອງນີ້ກໍຫັກ ເບື້ອງນີ້ກໍຫັກ. ອໍ ຫັກຄືກັນ. ຫັກໝົດສອງແຫຼະ. ຫັກໝົດສອງເບື້ອງແລ້ວ. ຊື້ນຳເຂົາເຈົ້າບໍ່ອັນນີ້ອ້າຍ? ທາງໂຮງບານເພິ່ນບໍລິຈາກໃຫ້. ບໍລິຈາກໃຫ້ເນາະ ກໍໜ້າຈະເປັນຂອງເກົ່າເພິ່ນເນາະ. ເປັນຂອງເກົ່າຫັ້ນແຫຼະ. ອໍ ຕອນເອົາມາຫັ້ນບໍ່ໄດ້ຫັກດອກຫວາ? ຕອນເອົາມານະບໍ່ໄດ້ຫັກ ແຕ່ມັນລອຍມັນລ້າວແລ້ວ. ມັນລ້າວແລ້ວເນາະ. ຕອນເອົາມານະ ມັນຍັງບໍ່ຂາດອອກດຽວນີ້. ຕອນເອົາມານະມັນລ້າວຊື່ ໆ ລ້າວຊື່ໆເນາະ. ມັນຍັງບໍ່ຫັກ. ເພາະວ່າຢູ່ພຸ້ນນະ ມັນມີຄົນຊຸກໃຫ້ນະ. ແມ່ນ ເຮົາໄປງ່າຍມາງ່າຍ ເພິ່ນຊຸກໃຫ້ ເພິ່ນຍູ້ໃຫ້. ບັດເຮົາມາພີ້ນະ ເຮົາພັດບຶກບືນໄປເອງຫັ້ນນະ. ບຶກບືນໄປເອງ. ຄັນວ່າເຮົາຊິໃສ່ອ້າຍໃສ່ນ້ອງ ກະຊິໃສ່ໄດ້ແຕ່ດຳເທື່ອ ແມ່ນ ດຳເທື່ອດຳຄາວເນາະ. ເຮົາກໍຊິໃສ່ໄດ້ດຳເທື່ອ ແຕ່ເຮົາພັດຢາກໄປດຸ ໄປຂີ້ໄປຍ່ຽວຫັ້ນນະ. ໂອ້ ເຮົາພັດເຮັດວຽກເຮັດງານຫັ້ນນະ. ໂດຍ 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 ໂດຍ. ຈັ່ງວ່າເຮົາກະແບບໃຊ້ ເຮົາກະວ່າໃຊ້ມັນແຮງບໍ່ ກະບໍ່ແຮງ ວ່າໃຊ້ມັນເບົາບໍ່ ກະບໍ່ເບົາ ກະຄົນຢາກໄປເນາະ. ແມ່ນ. ຄັນຊິຂີ້ຊິຍ່ຽວຊິບ່ອນກະເປັນໄປບໍ່ໄດ້ຫັ້ນນະ. ເປັນໄປບໍ່ໄດ້. ກະຄືເຂົ້າຫ້ອງນ້ຳນີ້ ຄັນວ່າບໍ່ມີອ້າຍນ້ອງຍູ້ໃຫ້ນີ້ ກະຄ່ອຍຄານລົງແຫຼະເນາະ. ຄ່ອຍຄານລົງ ໄປຈອດໜ້າຫ້ອງນ້ຳແລ້ວກະຄານລົງໄປ. ບັດຂຶ້ນລົດນີ້ກະຂຶ້ນຍາກໄດ໋ ເພາະວ່າມັນຕ່ຳ ພື້ນມັນຕ່ຳ ບັດເຮົາກະຕ່ຳ ບັດໂຕນີ້ເຮົາກະຍັງບໍ່ທັນແຂງຫັ້ນນະ ມັນຍັງເຈັບຢູ່. ແມ່ນ ມັນຍັງເຈັບຢູ່ເນາະ. ເບື້ອງນີ້ກະຍັງເຈັບຢູ່ ຍັງບໍ່ທັນແຂງຫັ້ນນະ. ໂອ້ ເຮົາກະໃຊ້ມືໃຊ້ຫຍັງກະຂັ້ນ ຂຶ້ນນີ້ກະຂຶ້ນຍາກ ລົດເຂັນ ຖ້າວ່າມັນໄດ້ຈອດ ຖ້າວ່າເຮົາໄດ້ລົງຕ່ຳ ລົງພື້ນກະຕ່ຳກວ່າ ເຮົາຢູ່ຕ່ຳກວ່າລົດເຂັນຫັ້ນນະ. ລົດເຂັນມັນຢູ່ສູງກວ່າເຮົາ ແລ້ວເຮົາກະໃຊ້ແຕ່ມືສອງຂ້າງນີ້ແຫຼະ ຄ່ອຍປະຄອງເອົາເນາະ. ຄ່ອຍປະຄອງຂຶ້ນ ແຕ່ວ່າຖາມວ່າຂຶ້ນຍາກບໍ່ ກະຍາກ ສຳລັບເຮົານະຍາກມາກເລີຍ. ແມ່ນ ຍາກແຮງອີ່ຫຼີເນາະ ເພື່ອຊິຂຶ້ນໄດ້ກະຕື້ແຕະ. ເຮົາກະຍາກກະຕ້ອງລົງ ເພື່ອວ່າເຮົາກະແບບບໍ່ຢາກໃຫ້ຄົນອື່ນມ້ຽນໃຫ້ຫັ້ນນະ ຂີ້ຍ່ຽວກະ. ແມ່ນ ເຮົາຢາກເກັບລະອຽດຫັ້ນນະ. ຈັ່ງໃດກະທາງເຮົາກະ ຢາກໃຫ້ອ້າຍສູ້ໆຕໍ່ທຸກຄົນ ບໍ່ໃຫ້ເພິ່ນຄິດນ້ອຍຄິດໃຫຍ່ນຳຄອບຄົວຫຼາຍ. ກໍຄືຈັກໜ້ອຍເພິ່ນວ່າຄິດຈັ່ງຊັ້ນຈັ່ງຊີ້ນຳລູກນຳເມຍຫັ້ນນະ. ກໍຄືສູ້ໆໄປ. ຄັນວ່າອ້າຍເພິ່ນມີຂາທຽມນີ້ ອາດຈະເຮັດງົງເຮັດງານໄດ້ບາງທີ ທຸກຄົນ ລູກເມຍເຮັດຫຍັງໄດ້ ພັດວ່າກັບມາເອົາກໍມີເນາະອ້າຍເນາະ. ແມ່ນ. ກໍຕອນນີ້ກໍວ່າລູກເມຍຖິ້ມແທ້ບໍ່ ກໍຍັງເວົ້າບໍ່ຂາດເນາະ. ຍັງເວົ້າບໍ່ຂາດ. ຍັງເວົ້າບໍ່ຂາດ. ເພາະວ່າເຮົາກໍເວົ້າກັບເຂົາເທື່ອດຽວ. ເວົ້າກັບເຂົາເທື່ອດຽວເນາະ. ເຮົາບໍ່ກ້າໄປເວົ້າອີກ ເຮົາຢ້ານເຂົາ ເສຍໃຈ ຊ້ຳເຕີມ ເຕີມຫັ້ນນະ. ໂດຍ ເຮົາກໍຊິເສຍໃຈແຮງຂຶ້ນໄປກວ່າເກົ່າຫັ້ນນະ. ແມ່ນ. ຈັ່ງວ່າເຮົາແຫຼະບໍ່ກ້າຊິໄປສູ້ໜ້າເພິ່ນຫັ້ນນະ. ບໍ່ກ້າສູ້ໜ້າເພິ່ນເນາະອ້າຍເນາະ. ແມ່ນ. ກໍຄືທາງອ້າຍເພິ່ນກະຢາກຕັ້ງກະຕັອບທຸກຄົນ ກໍຄືຄວາມຫວັງກະອັນຢາກຄ້າຂາຍງ່າຍມື ພໍໄດ້ຫາເຊົ້າກິນຄ່ຳ. ກໍຄືທາງເຮົາກະບໍ່ໄດ້ມີຫຍັງຫຼາຍທຸກຄົນເນາະ ກໍຄືຊ່ອງນ້ອຍໆ ບ່າວສັນຍາ ກໍຄື FC ເຫັນຫັ້ນແຫຼະ ແຕ່ເຮົາກະສົງສານອ້າຍເພິ່ນ ເຮົາກະຊິໃຫ້ທາງອ້າຍເພິ່ນ 100,000 ທຸກຄົນ ໃຫ້ອ້າຍໄປລົງທຶນກ່ອນ ຫຼືວ່າຊື້ຢູ່ຊື້ກິນເດີອ້າຍເດີ. ສາທຸ 100,000 ນີ້ ໃຫ້ບຸນກຸສົນນຳອ້າຍເດີ. ໂດຍ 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 ອ້າຍ ໂດຍ ເຮົາກໍຊິບຶກບືນສູ້ຕໍ່ໄປ ເຮົາກໍ ແມ່ນ. ເຮົາກໍມາເຫັນສະພາບນີ້ກໍ ໂອ້ ທຸກຄົນເອີຍ ກັ້ນນ້ຳຕາຈົນບໍ່ຢາກຢູ່ເດ້ອ້າຍເອີຍ. ອັນຄວາມຄິດທີ່ແຮງກໍຄືອ້າຍຍ່າງບໍ່ໄດ້ນີ້ ໄປເຫັນຄາແບບນີ້ທຸກຄົນ ກໍຈັກຊິວ່າແບບໃດ. ແລະເຮົາຫັ້ນມັກນ້ຳໃຈອ້າຍເດ້ນີ້ ມັກນ້ຳໃຈອ້າຍທີ່ສູ້ຊົນ ແລະກໍຢາກຫາເງິນຫາຄຳ ຢາກເຮັດຫັ້ນເຮັດນີ້ ກໍຄືມັກນ້ຳໃຈເພິ່ນແຮງທຸກຄົນ. ກໍຄືທາງອ້າຍເພິ່ນວ່າ ຄັນວ່າໄດ້ເງິນແສນສອງແສນເນາະ ກະທາງເຮົາກະບໍ່ໄດ້ມີຫຼາຍ ກະຢາກໃຫ້ເພິ່ນຢູ່ ແຕ່ວ່າບໍ່ມີຫຼາຍທຸກຄົນ. ຄັນມີຫຼາຍກະ ຄັນເພິ່ນມີກະຕັອບໃນນີ້ນ້ອຍໆ ກະພໍຢາກມີເງິນຊື້ຂະໜົມຂະໜົມໃຫ້ອ້າຍ ດຳສີ່ຫ້າແສນນີ້ທຸກຄົນ ພໍໄດ້ເພິ່ນຫາເງິນຫາຄຳ ຈ່າຍໃນຊີວິດປະຈຳວັນກໍວ່າແມ່ນເນາະອ້າຍເນາະ. ແມ່ນ. ຈັ່ງວ່າເຮົາກໍຊິບຶກບືນສູ້ຕໍ່ໄປຫັ້ນນະ ມັນຊິທຸກຊິຍາກຊ່ຳໃດກໍ ມັນຊິຍາກເຢັນຊ່ຳໃດກໍ ເຮົາກໍຊິຄ່ອຍສູ້ບຶກບືນຕໍ່ໄປ. ໂດຍ. ຊິຕັ້ງຄວາມຫວັງເຈົ້າຂອງໃຫ້ມັນໄດ້ຫັ້ນນະ. ແມ່ນ. ເຮົາບໍ່ຢາກຫຍໍ້ທໍ້ຕໍ່ໄປອີກຫັ້ນນະ. ກໍຄືຄວາມສຸພາສິດເພິ່ນວ່າອ້າຍ ຕັ້ງຄວາມຫວັງໄວ້ສູງສຸດ. ແມ່ນ. ອ້າຍຢ່າຢຸດເມື່ອຜິດຫວັງເດີ. ແມ່ນ. ອັນນີ້ເຮົາຍັງໃຫ້ອ້າຍເປັນກຳລັງໃຈຢູ່ ເຮົາຍັງ ແມ່ນ ເຮົາກໍຊິສູ້ຕໍ່ໄປແບບ ແມ່ນ ເຮົາຍັງເອົາໃຈໃຫ້ອ້າຍ ໃຫ້ອ້າຍສູ້ໆຫັ້ນແຫຼະ. ຊິສູ້ຕໍ່ໄປຈົນວ່າເຮົານີ້ບໍ່ມີປັນຍາເຮັດຫຍັງບໍ່ໄດ້ແລ້ວນະ. ຄົນເຮົາແຕ່ລະຄົນອ້າຍ ມີຂຶ້ນຕ້ອງມີລົງ. ແມ່ນ ເຮົາກໍຫວັງວ່າຈັ່ງຊັ້ນແຫຼະ ປຽບ ສັກວັນໜຶ່ງເຮົາຕ້ອງຂຶ້ນໄດ້ຫັ້ນນະ. ແມ່ນອ້າຍ ປຽບເໝືອນນົກ ອ້າຍເຫັນບໍ່ນົກ ນົກເນາະທຸກຄົນ ກໍຄືເວົ້າປອບໃຈອ້າຍກໍວ່າແມ່ນເນາະ ກໍຄືອີກຢ່າງກໍຄວາມຈິງກໍວ່າແມ່ນ ນົກແລະກະແລວ ນົກອິນຊອກອິນຊີ ເຈົ້າເຄີຍເຫັນບໍ່ ມັນບິນຢູ່ເທິງຟ້າ. ແມ່ນ. ອີຫຍັງຊິເຮັດມັນໄດ້ ອີຫຍັງຊິເຮັດມັນເທິງ ມັນຫາຈັບເຫຍື່ອກິນເປັນວັນໆ ບາດສຸດທ້າຍປີກມັນຫຼວງໝົດອ້າຍ ມັນຕົກລົງທະເລ ຫຼືວ່າຕົກລົງນ້ຳ ປາກໍກິນມັນຕໍ່ຫັ້ນ ແບບນີ້ແຫຼະ. ແມ່ນ. ຄົນເຮົາມີຂຶ້ນຕ້ອງມີລົງທຸກຄົນເນາະ. ແຕ່ວ່າເຮົາກໍຊິຕັ້ງຄວາມຫວັງໄວ້ ແບບວ່າບໍ່ໃຫ້ເຈົ້າຂອງຫຍໍ້ທໍ້ນະ. ແມ່ນ. ຖ້າວ່າເຮົາບໍ່ມີແນວເຮັດ ບໍ່ມີແນວຫາ ເຮົາກໍຊິຄິດຫຍໍ້ທໍ້ໄປແຕ່ລະວັນແຕ່ລະວັນ. ຈັກໜ້ອຍເພິ່ນວ່າ ແລ້ວມັນເປັນແບບນັ້ນ. ແມ່ນ ຈັກໜ້ອຍເພິ່ນວ່າຄິດຊອກຄິດສັ້ນໄປຈັ່ງຊັ້ນເນາະ. ແມ່ນ. ມີແຕ່ໃຫ້ອ້າຍຫັ້ນຕັ້ງສະຕິ ແລ້ວກະຄິດໃສ່ວ່າລູກເມຍກໍຊິມາຄືເກົ່າຫັ້ນແຫຼະ. ແມ່ນ. ກໍຄືທີ່ຫຼັກໆ ກໍຄືອັນເຮົາຢາກວອນຂໍນຳກັນຫັ້ນແຫຼະເນາະອ້າຍເນາະ. ຢາກວອນຂໍຜູ້ໃຫຍ່ໃຈດີ ຫຼືວ່າ FC ທັງຫຼາຍເນາະ. ແມ່ນ. ຢາກໃຫ້ຊ່ວຍກົດໄລກົດແຊຄລິບນີ້ທຸກຄົນ ຢາກໃຫ້ຜູ້ໃຫຍ່ໃຈບຸນໄດ້ເຫັນເນາະ. ກໍຄືທາງອ້າຍເພິ່ນນີ້ ໂອ້ ທຸກຄົນສະພາບເນາະ ກໍຄືເຫັນນຳກັນນີ້ແຫຼະ ຈັກຊິວ່າຈັ່ງໃດເນາະອ້າຍເນາະ. ສຳລັບເຮົາຕອນນີ້ນະ ລຳບາກຍາກເຢັນຂະໜາດເລີຍ. ຖ້າວ່າເປັນຄົນອື່ນ ເຂົາກໍຊິຄິດຫຍໍ້ທໍ້ໄປວັນໆຕະຫຼອດ. ໂດຍ. ແຕ່ສຳລັບເຮົານີ້ ຖາມວ່າຫຍໍ້ທໍ້ບໍ່ ມັນກໍມີບາງຊ່ວງ ມີບາງຊ່ວງບາງຄາວເນາະ. ມີບາງຊ່ວງບາງຄາວ ແຕ່ມັນກໍວູບ. ໂດຍ. ພໍແບບວ່າເຮົາຕັ້ງສະຕິຫຍັງມາໄດ້ ຈິດໃຈເຂັ້ມແຂງຄືເກົ່າ ແລ້ວມັນກໍບຶກບືນສູ້ຕໍ່ໄປຫັ້ນນະ. ອໍ. ແຕ່ວ່າຄວາມບຶກບືນສູ້ຕໍ່ໄປນີ້ ມັນຫຼາຍກວ່າຄວາມຫຍໍ້ທໍ້. ມັນຫຼາຍກວ່າຄວາມຫຍໍ້ທໍ້ເນາະອ້າຍເນາະ. ແມ່ນ. ແຕ່ຖາມວ່າເຮົາຫຍໍ້ທໍ້ແຮງບໍ່ ກໍຫຍໍ້ທໍ້ບາງຄັ້ງ. ແມ່ນ. ມັນມີມາເປັນ ໄລຍະໄລຍະ. ເປັນໄລຍະ ເປັນໄລຍະຫັ້ນນະ. ອັນຄືຄວາມຫວັງຂອງອ້າຍກໍຢາກປຸກກະຕ໊ອບໃນນີ້ເນາະອ້າຍເນາະ. ແມ່ນ. ກໍຄືອັນຢາກປຸກກະຕ໊ອບນີ້ ອ້າຍຄິດວ່າອັນຊິເອົາໃຫຍ່ບໍ່ ຫຼືເອົາໜ້ອຍ? ສຳລັບອ້າຍຄິດໃນໃຈຊື່ໆ. ສຳລັບເຮົານະບໍ ກໍບໍ່ຢາກໄດ້ໃຫຍ່ປານໃດ. ໂອ້ ເພາະວ່າເຮົາຊິດູແລມັນບໍ່ທົ່ວເຖິງ. ບໍ່ທົ່ວເຖິງເນາະ. ກໍຢາກໄດ້ແບບວ່າອັນປະມານວ່າ 2 ແມັດ 3 ແມັດນີ້ແຫຼະເນາະ. ເອີ ປະມານວ່າ 2-3 ແມັດນີ້ແຫຼະ ເຮົາຢາກໄດ້. ອໍ ຄັນເຮົາຊິເອົາ 4-5 ແມັດ ກໍເຮົາດູແລມັນບໍ່ຄ່ອຍເຖິງ ເຮົາໄປຍາກມາຍາກຫັ້ນນະ. ເຂົາວ່າມີຂາທຽມຫັ້ນອາດຈະເຮັດເອງໄດ້ເນາະ. ຖ້າວ່າມີຂາທຽມນະ ເຮັດເອງໄດ້. ເຮັດເອງໄດ້ເລີຍ. ເຮັດເອງໄດ້ເລີຍ. ໂອ້ ແຕ່ຕອນນີ້ມັນຍັງບໍ່ທັນມີຂາທຽມ ມັນກະຂາທຽມເຮົາກໍບໍ່ໄຝ່ຝັນມັນວ່າມັນຊິໄດ້ຫັ້ນນະ. ເພາະວ່າເຮົານະມັນບໍ່ມີ. ຄືດຽວນີ້ບໍ່ໄດ້ໃຝ່ຝັນແລ້ວ ຂາທຽມເນາະ. ບໍ່ໃຝ່ຝັນແລ້ວ ມັນບໍ່ມີ ມັນບໍ່ເປັນຕາໄດ້ຫັ້ນນະ. ບໍ່ເປັນຕາໄດ້ເນາະ. ອາຊີບເຮົາກະບໍ່ໄດ້ເຮັດຫຍັງ ຢູ່ບ້ານຢູ່ໄປວັນໆແບບນີ້ແຫຼະ ເຮົາເຮັດຫຍັງບໍ່ໄດ້. ຄັນຄືເຮົາຍ່າງໄດ້ເຮັດໄດ້ແຕ່ກີ້ນະ ເຮົາມີແນວຢາກໄດ້ເຮົາກະໄດ້ໂລດ. ໄດ້ໂລດເນາະ. ເຮົາຕັ້ງຄວາມຫວັງໄວ້ປີໜຶ່ງສອງປີເຮົາໄດ້ໂລດ. ແມ່ນອ້າຍ. ແຕ່ປັດຈຸບັນນີ້ກະລຳພັງໄປຂີ້ໄປຍ່ຽວນີ້ກະຍັງຍາກ. ຍາກແລ້ວເນາະ. ລຳພັງຊິກິນເຂົ້າໃສ່ປາກເອງນີ້ກໍຍັງເຮັດແນວກິນຍາກຫັ້ນນະ. ໂອ້ ໂດຍ ໂດຍ ໂດຍ. ຈັ່ງວ່າມັນແບບ ຊິໃຫ້ໃຫຍ່ເຮົາກະເປັນໄປບໍ່ໄດ້ດອກ ເຮົາຢ້ານດູແລມັນບໍ່ທົ່ວເຖິງ. ຄັນຊິໃຫ້ນ້ອຍອີ່ຫຼີ ມັນກະຊິເປັນໄປບໍ່ໄດ້ ບ່ອນຄົນຢູ່ນະ. ແມ່ນ. ບັດຫາໝູ່ຄູ່ມາຫຼິ້ນກໍພໍມີບ່ອນນັ່ງ. ໂອ້ ຫັ້ນນະ. ໂດຍ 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 ໂດຍ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຢາກໃຫ້ຝາກກົດໄລກົດແຊໃຫ້ອ້າຍເພິ່ນ. ທາງອ້າຍຊື່ວ່າຈັ່ງໃດລະ ລືມແລ້ວ. ເຮົານະຊື່ທອງໄມ. ທອງໄມເນາະ ອາຍຸ ແມ່ນ 35 ປີ. ອາຍຸ 35 ປີ. ກໍຄືຖືກລົດບັນທຸກຢຽບຢູ່ປະເທດໄທທຸກຄົນ ແຕ່ຕອນນີ້ກັບມາຫາບ້ານຫາເມືອງ ຫາພໍ່ຫາແມ່ ແຕ່ວ່າມາຫາລູກຫາເມຍນີ້ເພິ່ນບໍ່ຮັບແລ້ວເນາະ. ແມ່ນ. ກໍບໍ່ມີຫຍັງຫຼາຍທຸກຄົນ ຄລິບນີ້ ທັງລູກທັງເມຍນະບໍ່ຮັບເຮົາແລ້ວ. ໂດຍ. ຍັງເຫຼືອແຕ່ພໍ່ແມ່ເຮົາຮັບເຮົາຕອນນີ້ນະ ເປັນພາລະຢູ່ກັບເຮົາ. ແມ່ນ. ລູກເມຍນະເຂົາຕັດຈາກໄປແລ້ວ. ແມ່ນ. ບັດນີ້ມີແຕ່ໃຫ້ອ້າຍສູ້ໆເດີອ້າຍເດີ. ໂດຍ. ເອົາ ທຸກຄົນ ຄລິບນີ້ ເຮົາກໍຊິສູ້ຕໍ່ໄປນະ. ໂດຍ ຄລິບນີ້ເຮົາກໍຊິໄດ້ອຳລາພາຈາກ ຈາກພີ່ຈາກນ້ອງ ຈັ່ງໃດກໍຝາກກົດໄລກົດແຊ ແລ້ວກໍກົດຕິດຕາມບ່າວສັນຍາ ຄລິບນ້ອຍໆ ຊ່ອງນ້ອຍໆ ຂໍໃຫ້ມັນໃຫຍ່ໆຂຶ້ນທຸກຄົນ. ເຮົາກໍຢາກຊ່ວຍເຫຼືອທາງອ້າຍເພິ່ນ ແຕ່ບໍ່ມີທຶນ ທຸກຄົນ ບໍ່ມີທຶນຫຼາຍເນາະ. ເອົ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີອ້າຍ. ສະບາຍດີ. ສະບາຍດີ ສະບາຍດີ.